ເສັ້ນທາງ 13 ເໜືອພີ່ນ້ອງ. ຈຸດນີ້ກໍຄືຂຶ້ນຢູ່ກັບບ້ານໂພນມ່ວງ ເມືອງນາຊາຍທອງ. ບ້ານໂພນມ່ວງ ເມືອງນາຊາຍທອງ ນະຄອນຫຼວງວຽງຈັນເຮົານີ້ເອງເນາະ. ດຽວຄລິບນີ້ຂ້າພະເຈົ້າຈະພາໄປຕິດຕາມຄວາມຄືບໜ້າຂອງເສັ້ນທາງອີກເສັ້ນທາງໜຶ່ງ ທີ່ວ່າເພິ່ນອັດດິນໄປເມື່ອກ່ອນຫັ້ນເນາະ ເປັນເສັ້ນທາງແບ່ງຈຸດນີ້ແຫຼະ ແຍກບ່ອນບ້ານໂພນມ່ວງນີ້ແຫຼະພີ່ນ້ອງເອີຍ ເຂົ້າໄປຫາບ້ານຮ່ອງງົວ ແລ້ວກໍບ້ານແສນດິນ ຈຸດເກົ່າຈຸດເດີມທີ່ຂ້າພະເຈົ້າເຄີຍອັບເດດໄປ. ແຕ່ວ່າເຮົາມາຕິດຕາມຄວາມຄືບໜ້າຂອງເພິ່ນ ວ່າເພິ່ນເຮັດໄປຮອດຂັ້ນໃດແລ້ວເນາະ. ເມື່ອກ່ອນເຮົາຕິດຕາມໄປຢູ່ໃນລະຫວ່າງຂັ້ນຕອນກຳລັງອັດດິນຫັ້ນນະ ອັດຫີນລົງໃສ່ໜ້າທາງ ແຕ່ວ່າກະເປັນເວລາມາຫຼາຍມື້ແລ້ວ ຂ້າພະເຈົ້າກໍເລີຍມາ ມີເວລາກໍເລີຍມາອັບເດດຄວາມຄືບໜ້າຂອງເພິ່ນ ວ່າເພິ່ນເຮັດໄດ້ຫຼາຍສ່ຳໃດເນາະ ອີກເທື່ອໜຶ່ງ. ດຽວໄປຮອດຈຸດທາງແບ່ງ ເພິ່ນກໍຈະມີປ້າຍດອກວ່າ ລ້ຽວຂວາໄປບ້ານຮ່ອງງົວເນາະ. ແຕ່ວ່າຖ້າຫາກວ່າແລ່ນຊື່ໄປກັບໂພນໂຮງ ຂຶ້ນສາຍເໜືອພີ່ນ້ອງເອີຍ ເປັນເສັ້ນທາງ 13 ສາຍເໜືອ ເດ້ ປ້າຍຂອງເພິ່ນ. ດຽວເຮົາຈະໄປຮອດຈຸດທີ່ວ່າທາງແບ່ງ ບ່ອນມີໂຮງງານດິນຈີ່ນີ້ແຫຼະພີ່ນ້ອງ. ມີປ້າຍຂອງເພິ່ນ ດຽວໄປຈຸດນີ້ເນາະ. ອໍ ບໍ່ໄດ້ມາຫຼາຍມື້ແລ້ວພີ່ນ້ອງເອີຍ. ເອົ້າ ຄືວ່າລັກສະນະວ່າຈະຍັງຢູ່ຄືເກົ່າຕົວນີ້. ເມື່ອກ່ອນ ຫວ່າງອັນຕົ້ນເດືອນທີ່ແລ້ວ ຂ້າພະເຈົ້າອັບເດດໄປກະຍັງຢູ່ໃນສະພາບນີ້ຢູ່ເດ້ ຍັງເປັນດິນແດງຢູ່. ໂອ້ ມີຄວາມຄືບໜ້າບໍ່ເນາະນີ້ເນາະ. ດຽວເຮົາແລ່ນໄປເລື້ອຍໆກ່ອນພີ່ນ້ອງເອີຍ. ແລ່ນໄປຢູ່ໃນເຂດບ້ານຮ່ອງງົວອີກເທື່ອໜຶ່ງກ່ອນ ວ່າເພິ່ນຈະມີການອັດຫີນ ແລ້ວກະໄດ້ເທ ໄດ້ລາດຢາງຈັກເລັກຈັກນ້ອຍບໍ່ຫັ້ນນະ. ແຜນການເພິ່ນເປັນເສັ້ນທາງລາດຢາງເດ້ພີ່ນ້ອງ ທາງປູຢາງເນາະ ປູຢາງສອງຊັ້ນຫັ້ນນະ ທາງລາດຢາງສອງຊັ້ນ. ແຕ່ວ່າຈຸດນີ້ນີ້ຍັງບໍ່ທັນໄດ້ມີການປ່ຽນແປງ ຍັງຢູ່ໃນສະພາບເດີມ. ໂອ້ ມາຖ້ຽວນີ້ເຂົ້າໃນນາເພິ່ນເຫຼືອງລະພີ່ນ້ອງ. ໂອ້ ອັນນັ້ນຄືຊິແມ່ນເພິ່ນ ເພິ່ນເອົາລົດມາກ່ຽວເຂົ້າມັ້ງຫັ້ນນະ. ແຕ່ວ່າຫາກແລ້ວລະ ເພິ່ນກຳລັງຈະຂົນເຂົ້າຂຶ້ນເມືອ. ໂອ້ ໄດ້ກ່ຽວເຂົ້າລະພີ່ນ້ອງ ເຂົ້ານາແຊງ ຢູ່ເຂດບ້ານຮ່ອງງົວ. ໂອ້ ເຂົ້າເຫຼືອງແລ້ວ ເຂົ້າ ໄດ້ກິນເຂົ້າໃໝ່ນາແຊງລະ ປີ 2026 ພີ່ນ້ອງເອີຍ. ມື້ນີ້ກໍຊ່ວງທ້າຍເດືອນມີນາ ປີ 2026 ພີ່ນ້ອງ. ດຽວເຮົາໄປເບິ່ງຈຸດໃກ້ໆເຂດບ້ານຮ່ອງງົວອີກເທື່ອໜຶ່ງກ່ອນ. ຈຸດນີ້ຍັງເປັນກອງດິນຢູ່ ກອງຫີນຢູ່ເດ້. ຍັງເກດບໍ່ທັນແລ້ວພີ່ນ້ອງເອີຍ ຢູ່ໃນເຂດຊຸມຊົນຂອງບ້ານຮ່ອງງົວ ຍັງເກດບໍ່ທັນແລ້ວເທື່ອ. ໂອ້ ກໍບໍ່ວ່າກັນດອກພີ່ນ້ອງເອີຍ ບາງເທື່ອເພິ່ນອາດຈະມີບັນຫາກ່ຽວກັບຜົນກະທົບຂອງວິກິດນ້ຳມັນນີ້ແຫຼະເນາະ. ບັນຫາຂອງນ້ຳມັນນີ້ອາດຈະມີສ່ວນກ່ຽວເຮັດໃຫ້ວຽກເພິ່ນລ່າຊ້າຫັ້ນນະ. ສຳລັບຈຸດນີ້ເນາະ ຍັງເປັນກອງດິນຢູ່ເລີຍ ກອງຫີນຢູ່ເລີຍ ບໍ່ທັນໄດ້ອັດ. ໂອ້ ກໍຍັງເຮັດຕໍ່ ແຕ່ມາເຖິງຈຸດນີ້ອັດຮຽບຮ້ອຍແລ້ວເດ້ລະນີ້. ນີ້ ໄອ້ຈ້າ ອັດຮຽບຮ້ອຍແລ້ວພີ່ນ້ອງເອີຍ. ມາຮອດຈຸດນີ້ນະ ເຂດບ້ານຮ່ອງງົວນີ້ ໂຮຍຫີນແລ້ວກໍອັດຮຽບຮ້ອຍ ຍັງເຫຼືອແຕ່ອັນສີດຢາງເນາະ. ສະແດງວ່າກໍຍັງເຫຼືອແຕ່ຂັ້ນຕອນສີດຢາງ ສີດຢາງແລ້ວກໍໂຮຍຫີນຄຸກໃສ່ ກໍຖືວ່າຮຽບຮ້ອຍແລ້ວເດ້ນີ້. ກໍເພິ່ນສະແດງວ່າເພິ່ນຕຽມທີ່ຈະສີດຢາງແລ້ວນີ້ນະ ສຳລັບຈຸດນີ້. ກໍຖ້າເພື່ອເພິ່ນໄດ້ລັກສະນະນີ້ນີ້ເດ້ ຄົນກໍໄດ້ອົດບໍ່ໄຫວກໍສີດນ້ຳໄປນຳ ເພື່ອລົດບໍ່ໃຫ້ມີຂີ້ຝຸ່ນຂີ້ໄງ່ ໜ້າບ້ານໜ້າເຮືອນກໍໄດ້. ໂອ້ ກໍສະແດງວ່າຍັງເຫຼືອຢູ່ຂັ້ນຕອນສຸດທ້າຍ. ປ້າຍບ້ານເພິ່ນພີ່ນ້ອງ ບ້ານຮ່ອງງົວ ກໍຂຶ້ນຢູ່ກັບເມືອງນາຊາຍທອງພີ່ນ້ອງເອີຍ. ຂຶ້ນຢູ່ ສຳລັບບ້ານຮ່ອງງົວນີ້ເນາະ ຫຼືວ່າບ້ານແສນດິນກໍຄືກັນ. ຈຸດນີ້ແຫຼະເຂດເມືອງນາຊາຍທອງ ນະຄອນຫຼວງວຽງຈັນເຮົາເອງເນາະ. ສະແດງວ່າເພິ່ນອັດທາງ ອັດຫີນໄດ້ລັກສະນະນີ້ນີ້ ຍາວໄປຈົນຮອດບ້ານແສນດິນເລີຍບໍ່ຈັກນີ້. ດຽວເຮົາແລ່ນນຳໄປເບິ່ງເປັນຊ່ວງເປັນຊ່ວງໄປ ຈົນຮອດບ້ານແສນດິນອີກເທື່ອໜຶ່ງ ພີ່ນ້ອງເອີຍ ວ່າເພິ່ນຈະເຮັດໄປຮອດຂັ້ນໃດແດ່ແລ້ວເນາະ. ຈຸດນີ້ກໍຄືບ່ອນທີ່ວ່າເພິ່ນ ລົດທີມງານເພິ່ນຫັ້ນເອງເນາະ ຈຸດທີ່ວ່າເພິ່ນປະສົມຫີນ ຫຼືວ່າເພິ່ນ ໂອ້ ບ່ອນທີ່ວ່າເພິ່ນມ້ຽນຢາງມາຕ່ອຍ ຫຼືວ່າຈຸດທີ່ວ່າເພິ່ນມ້ຽນອຸປະກອນ ວັດຖຸດິບອະໄລຕ່າງໆຂອງເພິ່ນຫັ້ນນະ ຈຸດເມື່ອກີ້ນີ້ ເຫັນເພິ່ນກຳລັງເຮັດວຽກຢູ່ເດ້ລະ ເພິ່ນກຳລັງ ຄືວ່າຄ້າຍໆວ່າເຫັນລົດກຳລັງຕຽມຢາງຂຶ້ນໃສ່ລົດນີ້ນະ ເມື່ອກີ້ນີ້ ຂ້າພະເຈົ້າກໍລືມຈອດເບິ່ງ ແຕ່ວ່າເຫັນລັກສະນະວ່າເປັນລົດຢາງ ລົດຢາງມາຕ່ອຍ ຫຼືລົດອັນໃດໜຶ່ງນີ້ນະ. ນີ້ເດ້ ທີມງານໜ່ວຍງານບໍລິການຄວາມຊົມຊື່ນເພິ່ນກຳລັງສີດນ້ຳ ເພິ່ນກຳລັງສີດນ້ຳມາຮອດນີ້. ເພິ່ນສີດນ້ຳໄປໃໝ່ໆ ຍັງເມືອກຢູ່ເນາະ ບາງບ່ອນກໍໂຮງຢູ່ເດ້ ລົດນ້ຳເພິ່ນນະ ໂອ້ ລົດນ້ຳເພິ່ນຢູ່ນີ້ບໍ່ໄດ້ ເພິ່ນກຳລັງສີດໄປ. ໂອ້ ຫຼາຍຄັນແທ້ ທັງລົດບົດພ້ອມ ລົດນ້ຳສາມ ລົດບົດໜຶ່ງ ທາງດ້ານໜ້າເພິ່ນກຳລັງລົດໂລ ອາຍາ ລົດໂລກະໂລໄປນຳກະມີ ສຳພອງແລ້ວເພິ່ນສີດນ້ຳໄປນຳເນາະ. ກະໄດ້ແທ້ເພິ່ນກຳລັງ ຍັງບໍ່ທັນແລ້ວວຽກໂຕ ຍັງໂລຢູ່. ລົດນ້ຳເພິ່ນສີດນ້ຳໄປກ່ອນ ແລ້ວກະລົດອັດ ລົດບົດເພິ່ນໄລ່ອັດຕາມຫຼັງໄປຢູ່. ໂອ້ ສະແດງວ່າເພິ່ນເຮັດໄດ້ ອັດໃຫ້ມັນໄດ້ມາດຕະຖານມັ້ງນີ້ເນາະ ຄືວ່າເຮັດອັດຫຼາຍຖ້ຽວຫຼາຍຮອບແລ້ວເດ້ນີ້. ນີ້ສັງເກດເບິ່ງທາງຂ້າງນີ້ກໍແມ່ນເດ້ນີ້ ສະແດງວ່າຮອຍອັດໄປໃໝ່ໆ. ໂອ້ ເຈີອີກຄັນໜຶ່ງທີ່ ຄັນນີ້ກໍອີກຄັນໜຶ່ງເດ້ນີ້ ມີສອງຄັນ ລົດໂລເພິ່ນນະ. ບໍ່ວ່າ ສົງໄສອັດແລ້ວລະມັ້ງນີ້. ເອົາລົດເຂົ້າໄປມ້ຽນມັ້ງ ຫຼືວ່າອັນອວຍລົດຫວາ. ເອົາ ຊົມເຊີຍທີມງານຄົນເຮັດທາງ ເຮັດໃຫ້ມັນໄດ້ມາດຕະຖານພີ່ນ້ອງເອີຍ ໃຫ້ມັນແໜ້ນມັນໜາ ສີດນ້ຳແລ້ວກໍອັດໄປ. ຫຼັງຈາກນີ້ເຮົາຈະແລ່ນຕໍ່ໄປຢູ່ເຂດບ້ານແສນດິນອີກໜຶ່ງ ວ່າເພິ່ນເຮັດອັນໃດໄປແດ່ແລ້ວເນາະ ໄດ້ອັດແບບນີ້ບໍ່ ຫຼືວ່າໄດ້ໂຮຍຢາງໂຮຍຫີນຄົກຈັກໜ້ອຍບໍ່ ເບິ່ງອີກທີໜຶ່ງກ່ອນ. ໄປ ເອົາ ໄປຕໍ່ ເວົ້າແລ້ວກໍໄປ. ແຕ່ອັນສາຄວາມຄິດຂອງຂ້າພະເຈົ້າວ່າ ໄດ້ສ່ຳນີ້ນະ ຂ້າພະເຈົ້າກໍຍັງວ່າດີກວ່າອັນນັ້ນທາງດິນແດງເດ້ພີ່ນ້ອງເອີຍ. ຂ້າພະເຈົ້າວ່າກໍຍັງດີກວ່າທາງແດງ ເພາະວ່າເຮັດແບບນີ້ໄດ້ແລ້ວນີ້ ມັນບໍ່ໄດ້ໄງ່ ບໍ່ໄດ້ມີຂີ້ຝຸ່ນຫັ້ນນະ ຝົນຕົກນີ້ກໍບໍ່ເປັນຕົມເດ້. ເພິ່ນເຮັດໄດ້ແບບນີ້ນີ້ ເພາະວ່າຜ່ານມາເຮົາກໍຍັງລຸຍຝຸ່ນລຸຍຂີ້ຕົມມາຕັ້ງແຕ່ດຶກດຳບັນແລ້ວຫັ້ນນະ. ມາໄດ້ເຖິງຂັ້ນນີ້ນີ້ ຂ້າພະເຈົ້າວ່າກໍຖືວ່າຍັງດີກວ່າທາງດິນແດງຫັ້ນນະ ວ່າຊັ້ນເຖາະໄປ. ແຕ່ວ່າຄວາມລຽບລຽນນີ້ກໍລຽບດີຢູ່ເດ້ພີ່ນ້ອງ ບໍ່ແມ່ນວ່າຈະສະດຸດຂຸມແຕ່ຢ່າງໃດເດ້ ລຽບກິບເລີຍ. ນີ້ທາງບ່ຽງ ໄອ້ຈ້າ ພີ່ນ້ອງ ເພິ່ນສີດຢາງຊຶມແລ້ວ ຢູ່ເຂດບ້ານແສນດິນພີ່ນ້ອງເອີຍ. ເພິ່ນສີດຢາງ ສີດກາວວ່າຊັ້ນເຖາະໄປ ອັນຢາງຊຶມຫັ້ນນະ. ອາຢາ ສະແດງວ່າໃກ້ຈະໂຮຍຫີນຄຸກແລ້ວນີ້ພີ່ນ້ອງ ນີ້. ຈຸດນີ້ກໍຄືເປັນໂຮງຮຽນຂອງບ້ານແສນດິນ. ໂອ້ ສຸດຍອດພີ່ນ້ອງເອີຍ ມີຂ່າວດີ ເຫັນຂ່າວດີຂຶ້ນມາໜ້ອຍໜຶ່ງແລ້ວວ່າຊັ້ນຕໍ່ໄປ ເພາະວ່າເພິ່ນສີດຢາງດຳໆໃສ່ຫັ້ນນະ. ຄັນເພິ່ນສີດໄດ້ລັກສະນະນີ້ແລ້ວກໍຄິດວ່າບໍ່ໜ້າຈະດົນເນາະ ບໍ່ໜ້າຈະດົນ ຢູ່ພາຍໃນສອງສາມມື້ຕໍ່ໜ້ານີ້ມັ້ງ ເພິ່ນອາດຈະເອົາຢາງມາລົງ ແລ້ວກໍໂລຍຫີນຄຸໃສ່ ຄືກັນກັບທີ່ວ່າບ້ານສາມສະອາດ ທາງໄປໂຮງງານເກືອທີ່ຂ້າພະເຈົ້າເຄີຍລົງໄປຫັ້ນນະ. ຄິດວ່າເພິ່ນໜ້າຈະເຮັດແບບນັ້ນອີກເທື່ອໜຶ່ງເນາະ ເພາະວ່າຕາມທີ່ເຮົາຖາມເພິ່ນວ່າ ຖ້າຫາກວ່າໄດ້ສີດຢາງແບບນີ້ແລ້ວນີ້ ບໍ່ດົນເພິ່ນວ່າເດ້ ກໍຊິບໍ່ຫຼາຍມື້ ແລ້ວກໍຈັ່ງເອົາຫີນຄຸມາໂລຍອີກເທື່ອໜຶ່ງ ເອົາຢາງມາຕ່ອຍມາສີດ ແລ້ວກໍໂລຍຫີນຄຸຫັ້ນນະ. ສຸດຍອດພີ່ນ້ອງເອີຍ ມີຂ່າວດີແລ້ວ ເຫັນຂ່າວດີມາມໍ່ໆແລ້ວ. ເອີຍ ຈົນຮອດວັດແລ້ວເດ້ພີ່ນ້ອງ ຢູ່ໃນເຂດວັດບ້ານແສນດິນ. ໂອ້ ຄືວ່າປົງເລັງປົງເລັງແທ້ລະ ຊິບໍ່ຕິດຕີນລົດເຮົາບໍ່ເນາະນີ້ນະ. ລົດພ່ວງ ລົດພ່ວງເຂົາຈະຜ່ານໄປທາງເສັ້ນນີ້. ເອົ້າ ມາຮອດແຕ່ຈຸດນີ້ຫວາ. ສະແດງວ່າເພິ່ນກຳລັງມາເຮັດເລີ່ມຕົ້ນຮອດຈຸດນີ້ນັ້ນເອງເນາະ. ການທາງເພິ່ນມາຮອດແຕ່ຈຸດເມື່ອກີ້ນີ້ເນາະ ຕໍ່ໜ້າວັດ ມາຈຸດນີ້ນີ້ບໍ່ມີເລີຍ. ວ່າເພິ່ນເປັນຫຍັງຄ່ອຍຈັ່ງບໍ່ເຮັດມາໃຫ້ສຸດໃນຂອບເຂດຂອງບ້ານເພິ່ນເລີຍເນາະ. ສະແດງວ່າງົບປະມານມາແຕ່ເທົ່ານັ້ນມັ້ງ. ເພິ່ນອາດຈະໄລ່ເປັນແບບເປັນເມັດກະເລ ຫຼືວ່າເປັນຕາເມັດຫັ້ນນະ ຄວາມຍາວເມັດເທົ່ານັ້ນເມັດຊີ້ນະ. ທັງໆທີ່ຈຸດນີ້ນີ້ກະຍັງເປັນເຂດຊຸມຊົນ ບ້ານເຮືອນກະຍັງຫຼາຍຫຼັງຢູ່ເດ້. ຄັນຊິເວົ້າແລ້ວກະຍັງບໍ່ທັນໄດ້ສຸດບ້ານແສນດິນກະວ່າໄດ້. ແຕ່ວ່າທາງຫັ້ນມາຮອດແຕ່ຈຸດນັ້ນເນາະ ຮອດຈຸດຢູ່ແຕ່ທາງໜ້າວັດຂອງບ້ານແສນດິນ. ກະຊິມີພຽງເທົ່ານີ້ຕົວະພີ່ນ້ອງເອີຍ ເພາະວ່າຕໍ່ໄປມັນກະບໍ່ມີແລ້ວເດ້. ເສັ້ນທາງເສັ້ນນີ້ກະແລ່ນພຸ້ນແຫຼະ ອ້ອມອອກໄປທາງເຂດບ້ານເວີນຄຳ ບ້ານທ່າງ່ອນພຸ້ນແຫຼະ. ທາງເສັ້ນນີ້ສາມາດອອກໄປໄດ້ ແຕ່ວ່າອາດຈະບໍ່ຄ່ອຍດີເດີ ຈະມີຂຸມມີຫຍັງແດ່ຫັ້ນນະ ທາງບໍ່ດີ. ຄລິບວິດີໂອເຮົາກໍຊິຈົບພຽງເທົ່ານີ້ແຫຼະພີ່ນ້ອງເອີຍ ເພາະວ່າບໍ່ມີອັນໃດຊິໃຫ້ອັບເດດແລ້ວເດ້ ເພາະວ່າທາງເພິ່ນເຮັດມາຮອດແຕ່ຢູ່ໜ້າວັດຫັ້ນ. ໂອ້ ໜ້າເຫັນໃຈເນາະ ບ້ານເຮືອນທີ່ວ່າຢູ່ໃນຄຸ້ມນີ້ນະ ເຂດນີ້ນີ້. ເອົາແຕ່ເພິ່ນຊິເຮັດໃຫ້ເຮົາໄດ້ສ່ຳໃດກໍຍັງດີກວ່າບໍ່ໄດ້. ເຖິງຈະບໍ່ໄດ້ຮອດ ແຕ່ວ່າເຮົາກໍແລ່ນອອກຈາກເຮືອນໄປໜ້ອຍໜຶ່ງ ກໍຈະໄດ້ຢຽບທາງຢາງໂດຍທີ່ບໍ່ມີຂີ້ຝຸ່ນ ແລ້ວກໍເຊບເວລາ. ກ່ອນທີ່ຊິຈົບຄລິບກໍແລ່ນມາເລີຍໆ ມາຈຸດນີ້ກໍມາເຫັນສາຍນ້ຳງື່ມກ່ອນພີ່ນ້ອງ. ໂອ້ ຊົມວິວສາຍນ້ຳງື່ມກ່ອນແປັບໜຶ່ງ. ເຂດບ້ານແສນດິນເດີນີ້. ບ້ານແສນດິນນີ້ກໍຢູ່ຕິດກັບສາຍນ້ຳງື່ມເດ້ພີ່ນ້ອງ. ໂອ້ ຈຸດນີ້ເພິ່ນເປັນອັນໃດເນາະນີ້ນະ ຄິດວ່າໜ້າຈະເປັນບໍ່ຫີນຫຼືບໍ່ຊາຍ. ຈຸດນີ້ບັນຍາກາດສາຍນ້ຳງື່ມພີ່ນ້ອງ. ເດ້ ໂອ້ ສະແດງວ່າ ໂອ້ ບໍ່ຊາຍອີ່ຫຼີພີ່ນ້ອງ. ມີລົດຈົກ ມີຫີນ ມີຊາຍສະຕັອກຂຶ້ນມາເດ້ ເພິ່ນດູດຫີນດູດຊາຍກັບສາຍນ້ຳງື່ມເນາະ ຈຸດນີ້. ຜູ້ໃດຕ້ອງການຫີນຊາຍກໍມາຈຸດນີ້ໄດ້ເດີ ໄດ້ເດີພີ່ນ້ອງເອີຍ ຢູ່ເຂດບ້ານແສນດິນ ເມືອງນາຊາຍທອງ. ມີຫີນ ແລະ ມີຊາຍໄວ້ຄອຍບໍລິການເດ້. ມີລົດຈົກ ມີລົດດຳຢູ່ໃນຈຸດນີ້ເນາະ. ກໍຂໍຂອບໃຈທຸກທ່ານໃນການຕິດຕາມ ແລະ ຮັບຊົມເນາະພີ່ນ້ອງເອີຍ. ເອົາໄວ້ເຈີກັນໃນຄລິບຕໍ່ໄປ ຕິດຕາມໃນເສັ້ນທາງອີກເສັ້ນທາງຕໍ່ໄປ ຈະເປັນເສັ້ນທາງໃດນັ້ນກໍອີກເທື່ອໜຶ່ງ. ສຳລັບຄລິບນີ້ ຂອບໃຈ ສະບາຍດີ.